ມາ ພີ່ນ້ອງເອີຍ ເປີດພາບມາມື້ນີ້ເດີ ພໍ່ແມ່ພີ່ນ້ອງເນາະ. ອາກາດກໍຖືວ່າສົດໃສແຈ່ມໃສ ພີ່ນ້ອງເອີຍ. ທຸກຄົນກໍໜ້າຈະຮູ້ແລ້ວເນາະ ຕອນນີ້ວ່າບ່າວໂກຢູ່ໃສ ກໍຄືເຮືອນສ່ຽວຕູນນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາຢ້ຽມຢາມເພິ່ນຄືເກົ່າ ແລ້ວກໍງ່າຍໆກໍຄືມາຢ້ຽມເຂີຍໃໝ່ເນາະ ພີ່ນ້ອງເນາະ ຫຼືວ່າສ່ຽວນັ້ນເອງ ຫຼືວ່າບ່າວຕູນນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ລູກເຂີຍອ່າງຫ້າງເນາະ ພີ່ນ້ອງເນາະ. ບັນຍາກາດກໍຖືວ່າ ທ້ອງຟ້າກໍຖືວ່າແຈ່ມໃສດີມື້ນີ້ ພີ່ນ້ອງເອີຍເນາະ ອາກາດສົດໃສເລີຍເນາະ. ມາຫາເພື່ອນຕູນ ເພິ່ນຢູ່ເຮືອນນີ້ແຫຼະ ພີ່ນ້ອງ ໄດ້ຄຸຍກັບເພິ່ນໄວ້ຮຽບຮ້ອຍເນາະ ພີ່ນ້ອງເນາະ. ເພາະວ່າມາແຕ່ທ່າແຕງ ພີ່ນ້ອງເອີຍ ວ່າຊິໄປຊື້ນ້ຳມັນນັ້ນແຫຼະ ແຕ່ວ່ານ້ຳມັນກະຂາດປ້ຳ ຢູ່ທ່າແຕງກະຂາດຄືກັນ. ມາແຕ່ບ້ານບ່າວໂກພຸ້ນແຫຼະ ແຊັດຫາບ່າວເມກຄືກັນ ວ່າມີບໍ່ນ້ຳມັນທາງບ້ານເພິ່ນ ຈັກມີຫຼືບໍ່ ພີ່ນ້ອງເອີຍ. ບ່າວໂກກໍລົງມາທ່າແຕງ ແຕ່ວ່າຢູ່ທ່າແຕງນີ້ແມ່ນວ່າບໍ່ມີນ້ຳມັນເນາະ ພີ່ນ້ອງເນາະ ຂາດປ້ຳຄືກັນ. ເປັນຈັ່ງຊີ້ແລ້ວໄປໃສບໍ່ໄດ້ເດີ ພີ່ນ້ອງເດີ. ຊິໄດ້ຢູ່ເຮືອນຈັ່ງອີ່ຫຼີເລີຍເດ້ບາດນີ້ເດ້. ເສດຖະກິດເຮົາແພງແຮງຊ່ວງນີ້ ພີ່ນ້ອງເອີຍ. ເຫັນໜ້າເຫັນຕາກັນເນາະ ພີ່ນ້ອງເນາະ. ກ່ອນອື່ນໝົດກະ ກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍມາຢ້ຽມຢາມບ່າວຕູນເນາະ ແລ້ວກໍຊິຖາມເນາະ ວ່າມໍ່ໆແລ້ວບໍ່ ໃກ້ແລ້ວບໍ່ ຊິມີງານແຕ່ງນັ້ນເນາະ ພີ່ນ້ອງເນາະ. ເພາະວ່າດຽວກະຊິຮອດລະດູ ແລ້ວກະຊິຮອດມື້ຮອດຍາມເນາະ ພີ່ນ້ອງເນາະ. ຮອດຍາມງານ ພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີ ທີ່ທາງບ່າວໂກເອງແມ່ນວ່າບໍ່ໄດ້ໄປໃນມື້ງານຂອງເພື່ອນຕູນ ຫຼືວ່າງານໝັ້ນຂອງເພິ່ນນັ້ນເອງ ພີ່ນ້ອງເນາະ ບ່າວໂກບໍ່ໄດ້ໄປ. ມາວັນນີ້ກະມາຖາມໄຖ່ ແລ້ວກະວ່າມື້ໃດກັນແທ້ເນາະ ພີ່ນ້ອງເນາະ ຈະໄດ້ມີຂ່າວດີໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບຊາບເນາະ ພີ່ນ້ອງເນາະ ໄດ້ລຸ້ນນຳກັນວ່າມື້ໃດງານແຕ່ງຂອງບ່າວຕູນນັ້ນເອງ ພີ່ນ້ອງເອີຍເນາະ. ງານແຕ່ງຂອງເພື່ອນຕູນ ແລ້ວກະນ້ອງບອງນັ້ນເອງ ພີ່ນ້ອງເອີຍ. ມື້ນີ້ກະມາແຕ່ທ່າແຕງແຫຼະ ພີ່ນ້ອງເອີຍ ແຕ່ທ່າແຕງ ປ້າ ພີ່ ມາມື້ໃດ ທາງນີ້ແປງແລ້ວບໍ່ ຮີດຄອງປະເພນີ? ລູກໃຜຈະຢູ່ເຮືອນບໍ່? ຮະ? ລະເຮັດຫຍັງ? ມັນເຮັດຫຍັງ? ພາສາເຈົ້າເອີ້ນອີ່ຫຍັງ ເຮັດແນວນີ້ນີ້? ບະລາຍ ບະລາຍ. ແລ້ວກໍຕຳ ແລ້ວກໍໄປຕຳວ່າຈັກໜ່ອຍ ແມ່ນບໍ່? ແປງແລ້ວບໍ່ ຮີດເຈົ້າ? ຮີດນ້ອງບອງເມືອເຮືອນໄດ້ແລ້ວບໍ່? ໄດ້ ໄດ້ແລ້ວບໍ່? ແຕ່ຂຶ້ນເຮືອນໄດ້ແລ້ວບໍ່? ນ້ອງບອງຂຶ້ນເຮືອນເພິ່ນຫັ້ນນະ. ເຮືອນໃຜ? ເຮືອນເພິ່ນເອງ. ເຮືອນພໍ່ແມ່. ໄດ້ ໄດ້ບໍ່? ອໍ ແປງແລ້ວເນາະ ຮີດເນາະ. ບັດນີ້ງານດອງເດ້? ງານຕົວນັ້ນ. ງານດອງຊິຈັດມື້ໃດຮູ້ບໍ່? ວ່າຕົ້ນເດືອນ 4. ຕົ້ນເດືອນ 4. ຕົ້ນເດືອນ 4 ພີ່ນ້ອງເອີຍ. ເຮົາກໍບໍ່ຮູ້ຄືກັນ. ເຮົາມີແຕ່ວ່າຕົ້ນເດືອນ 4. ມື້ນີ້ຊິຈັດຢູ່ເຮືອນນີ້ບໍ່? ຈັດເຮືອນເພິ່ນ. ເຮືອນນ້ອງບອງພຸ້ນບໍ່? ຫຼືວ່າຈະເຮືອນບ່າວຕູນ? ເຮືອນນ້ອງບອງ. ໂອ້ ຈັດຢູ່ຫັ້ນເນາະ. ຄິດວ່າທຳອິດຄິດຈັດຢູ່ນີ້ບໍ່ແມ່ນບໍ່? ໄປຈັດຢູ່ພຸ້ນເນາະ. ຢູ່ນີ້ກໍເຮັດ ໂອ້ ແລ້ວກໍເຮັດຢູ່ນີ້ກໍໄປຈັດຢູ່ຫັ້ນ. ອໍ ແລ້ວເຮັດຮີດຢູ່ນີ້ກໍໄປຈັດຢູ່ພຸ້ນ. ແມ່ນນະ ກິນດື່ມນີ້ແມ່ນຢູ່ເຮືອນນ້ອງບອງພຸ້ນເນາະ. ແຕ່ວ່າຢູ່ນີ້ແປງຮີດແປງຄອງເພິ່ນຊື່ໆ ພີ່ນ້ອງເອີຍ. ໄດ້ແລ້ວບໍ່ຄວາຍຫັ້ນ? ເຫັນບ່າວຕູນໄປ ເຫັນວ່າບ່າວຕູນໄປຫາຄວາຍມື້ນັ້ນ. ຢູ່ໃສລາວຫາ? ຢູ່ທົ່ງຫວາຍລາວວ່າ ໄປຫາຄວາຍລາວວ່າ ເຫັນລາວວ່າ. ອ້າຍ ພີ່ນ້ອງເອີຍ ແລ້ວລະບໍ່ວຽກງານໝູ່ເຈົ້າ? ເສຍຫຍ້າກາເຟ ຍັງ ຍັງ. ປຸ໋ຍເດ ໄດ້ໃສ່ປຸ໋ຍຫຍັງ? ປຸ໋ຍຫຍັງພວກເຈົ້າໃສ່? ນີ້ກະສອບຕົວນີ້ ຈັກປຸ໋ຍຫຍັງຫາບໍ່? ໂອ້ ຕົວເຫຼືອງນີ້ບໍ່? ນ້ອງບອງໄປໃສ່ມື້ວານ ມື້ວານນີ້ນີ້ ມື້ຊືນນີ້ ຈັກປຸ໋ຍຫຍັງຫາບໍ່? 18 18 ກະຕ່າຍຫຍັງ? ໂອ້ ກາມົງກຸດນີ້ເດ້. ກາມົງກຸດລະໃສ່ ພີ່ນ້ອງເອີຍ ໃສ່ກາມົງກຸດ. ແລ້ວລະບໍ່ລະໃສ່? ລະໃສ່ຢູ່ສວນໂຕນີ້ບໍ່? ແມ່ນ ສວນນາງຕູນ. ຢູ່ໃສ? ເຕັມໂຕ. ອໍ ສວນນ້ອງອາຕູນ. ບັດດິນໃຫ້ອາຕູນໄດ້ຢູ່ໃສບັດນີ້? ບໍ່ມີ ບໍ່ມີ. ໂອ້ ໂຕນີ້ນີ້ ເພິ່ນຈະບໍ່ແບ່ງບໍ່ໃຫ້ເພິ່ນ? ກໍແບ່ງແລ້ວເບິ່ງ ແລ້ວເຮັດ ເຮືອນຫັ້ນ ເບິ່ງຫັ້ນລະ. ອໍ ແບ່ງແລ້ວໜ້ອຍໜຶ່ງ ພີ່ນ້ອງເອີຍ. ຍັງໃຜແດ່ບໍ່ທັນໄດ້ສ້າງຄອບຄົວ? ນ້ອງເພິ່ນ. ຍັງນ້ອງເພິ່ນຜູ້ດຽວບໍ່? ຜູ້ຊາຍຫະ? ຜູ້ຫຼ້າ. ໂອ້ ເພິ່ນຍັງຮຽນບໍ່? ຍັງຮຽນ ມ.7. ໂອ້ ເຮົາບໍ່ສູ່ໄດ້ເຫັນ ພີ່ນ້ອງເອີຍ. ເຈົ້າບໍ່ເຫັນ? ເຫັນຢູ່ຜ່ານໆ ແຕ່ວ່າແບບບໍ່ຢາກຈື່ຫັ້ນນະ. ຍັງແຕ່ຜູ້ດຽວນັ້ນແຫຼະເນາະ. ຍັງຜູ້ດຽວ. ອ້າຍເພິ່ນສອງຄົນບໍ່ ແມ່ນເນາະ? ສາມ. ເອົາເມຍໝົດແລ້ວ. ໝົດແລ້ວ. ວິດອ້າຍເພິ່ນກະແມ່ນບ່າວຕູນບໍ່? ວິດບ່າວຕູນແລ້ວຜູ້ນີ້ນ້ອງຫຼ້າ. ບໍ່ແມ່ນນ້ອງຫຼ້າ ຜູ້ໜຶ່ງຕົວເອົາເມຍກ່ອນນະ. ອໍ ນ້ອງຕູນ. ນ້ອງອາຕູນຈັກຄົນ ສອງບໍ່ ຫຼືຄົນດຽວ? ນ້ອງເພິ່ນ. ນ້ອງສາວສອງ. ໂອ້ ນ້ອງຊາຍສອງ. ອໍ ນ້ອງສາວກໍສອງ. ສ້າງຄອບຄົວເບິດແຫຼະ. ຍັງແຕ່ ຜູ້ໜຶ່ງດອນຊາ. ຮະ? ຜູ້ໜຶ່ງດອນຊາ. ຜູ້ໜຶ່ງດອນຊາ. ເອົາຜົວ. ຜູ້ໜຶ່ງເດ້ບັດນີ້? ຫັ້ນບ້ານທົ່ງຍາວ. ທົ່ງຍາວ. ທົ່ງຍາວກະອັນຫ້ວຍດຳນີ້ແຫຼະພີ່ນ້ອງເອີຍ ແມ່ນບໍ່? ແມ່ນ. ທົ່ງຍາວກໍຫ້ວຍດຳນີ້ແຫຼະ ອັນດຽວກັນຫັ້ນແຫຼະ. ເອື້ອຍລາວສອງ. ເອື້ອຍລາວກໍສອງ. ສອງ. ອ້າຍລາວກໍສອງ. ຫຼາຍເນາະ ຫຼາຍຄົນນີ້ ເອື້ອຍລາວກໍສອງ ອ້າຍລາວກໍສອງ ນ້ອງລາວກໍສອງອີກ ບໍ່ຕູນ. ນ້ອງສາວກໍສອງ. ນ້ອງສາວກໍສອງ. ນ້ອງສາວກໍສອງ ນ້ອງຊາຍກໍສອງ. ໂອ້ໂຫ ເບິ່ງເດີພີ່ນ້ອງເດີ ອ້າຍນີ້ກໍແມ່ນວ່າສອງຄົນ ເອື້ອຍນີ້ກໍສອງຄົນ ນ້ອງສາວນີ້ມັນກໍສອງຄົນ ນ້ອງຊາຍນີ້ມັນກໍສອງຄົນນີ້ ນີ້ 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 ໂອ້ ຫຼາຍ ສອງ ສີ່ ຫົກ ແປດ ເກົ້າ 10 11 10 ຄົນພຸ້ນ ຫຼາຍເນາະ. ຢູ່ເຮືອນຫຼັງດຽວບໍ່ ຫຼືຂະຫຍາຍແດ່? ຂະຫຍາຍແດ່ບໍ່? ອີຫຍັງ? ເຂົາຍ້າຍແດ່ບໍ່ໂຕນີ້ນີ້? ເອື້ອຍລາວຍ້າຍບໍ່? ເອື້ອຍກໍຍ້າຍ ເອົາຜົວນຳເຂົາ. ເອື້ອຍລາວເອົາຜົວຢູ່ໃສ? ນີ້ບ້ານທົ່ງຍາວ ບ້ານເຮົາເອງຢູ່. ອໍ ເບິ່ງ ໂທຫາບ່າວຕູນກ່ອນ 11 ໂມງ. ຜູ້ຍິງຫົກ ຜູ້ຊາຍຫົກ. ແມ່ນບໍ່? ຫາກເສຍລະສາມຄົນ. ເສຍ ນ້ອງໂຕນຫັ້ນ ຕິດໂຕນຫັ້ນ ຜູ້ຊາຍເສຍ. ອໍ ດຽວໂທຫາບ່າວຕູນກ່ອນ. ນີ້ແຫຼະພີ່ນ້ອງ ວິຖີຊາວບ້ານ ກໍຈັ່ງຊີ້ແຫຼະ ຈຶ່ງໄປຕຳເນາະ ບັດນີ້ເນາະ. ເອີ ແລ້ວກໍຍັງ ແລ້ວຫຍັງກໍຕາມ. ເອົ້າ ໄຟດັບບໍ່? ເອົ້າ ໄຟດັບເດ້ນີ້ ໄຟກະດັບ ໄຟດັບ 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 ດັບໄຟ ໄຟດັບ ແມ່ນ ຄືຊິແມ່ນນີ້ແຫຼະ ບໍ່ເຫັນໄວຟາຍຂຶ້ນ. ເອີ້ນອາຕູນເດີ ເອີ້ນບ່າວຕູນນະ. ມັນກະດັງຂຶ້ນມາເລີຍ. ນັດມາກະດັງຂຶ້ນມາ. ບໍ່ໄດ້ດັບຕິ ແຕ່ວ່າເຊື່ອມໄວຟາຍບໍ່ໄດ້. ນ້ອງໆ ນັກຮຽນກຳລັງເລີກໂຮງຮຽນ ພີ່ນ້ອງເອີຍ. ເອົາ ອີແປມັດແຄບ. ກຳລັງເລີກໂຮງຮຽນ. ມາຫາບ່າວຕູນ ມາແຕ່ທ່າແຕງພຸ້ນແຫຼະ. ໂອ້ ເບຍກາເຟໃຜນີ້? ພວກເຈົ້າບໍ່? ແມ່ນບໍ່? ອ້າໂທ້ ມາເບິ່ງເບຍກາເຟ. ແຕ່ກາເຟຢູ່ເຮືອນກໍແບບນີ້ຄືກັນ. ເບຍກາເຟ ໂອ້ ເພິ່ນປູກຜັກແບບນີ້ ພີ່ນ້ອງເອີຍ ເຫັນບໍ່? ປູກຜັກປູກຫຍ້າ ຕາມວິຖີຊາວບ້ານແບບດັ້ງເດີມ ປູກຜັກຕາມໃສ່ກະເປົາເພື່ອສະບາຍ. ໂອ້ ໃສແຫຼະຜູ້ບ່າວເດ້ ຜູ້ບ່າວຂ້ອຍໄປໃສ? ອາຕູນໄປໃສ? ແລ້ວກໍວ່າ ອາຕູນໄປໃສ? ສະບາຍດີເພິ່ນຢູ່ນະ. ໂອ້ ບໍ່ໄດ້ເຫັນໜ້າເຫັນຕາດົນພີ່ນ້ອງເອີຍ. ຈັກວ່າ ໄດ້ປີໜຶ່ງ ປີໜຶ່ງ ໄດ້ບໍ່? ບໍ່ໄດ້ດອກເນາະ ຢ່າງໜ້ອຍກະເດືອນໜຶ່ງ. ຕັ້ງແຕ່ວັນທີ 3 ທີ 4 ພຸ້ນແຫຼະ ມາບາດ. ໃສບ່າວຕູນເດ້? ມັນນ້ອງບັງ ຢູ່ເຮືອນ. ໂດຍ ຢູ່ເທິງບໍ່? ໂດຍ ເພິ່ນນອນບໍ່? ໂດຍ ປຸກໄປ ປຸກມານີ້ວ່າຊັ້ນ ປຸກເພິ່ນ. ລົດເຈົ້າບໍ່ ຫຼືລົດບ່າວຕູນ? ລົດອ້າຍ. ອໍ ໂອ້ ບ່າວເມກ ມື້ນີ້ບ່າວເມກເພິ່ນຜູ້ດຽວເລີຍພີ່ນ້ອງເອີຍ. ບ່າວເມກບໍ່ໄປບໍ່? ບ່າວເມກຢູ່ບ້ານພຸ້ນ ເປັນຂ້າ ບໍ່ ຢູ່ຂອງຕູນນີ້ ນີ້ ຕູນນະຢູ່. ໂອ້ ຮຽບຮ້ອຍພີ່ນ້ອງເອີຍ ບ້ານບ່າວເມກ. ພີ້ດິນກະຮຽບຮ້ອຍບັດນີ້. ມື້ວານບໍ່ໄດ້ໄປພີ່ນ້ອງ ມື້ນີ້ແຫຼະ ຖ້າມີນ້ຳມັນລົດຈຶ່ງຊິໄດ້ຂຶ້ນເດີ. ຖ້າມີນ້ຳມັນລົດຈຶ່ງຊິໄດ້ຂຶ້ນ ຖ້າບໍ່ມີນ້ຳມັນລົດ ບໍ່ຊົງຊິໄດ້ໄປເດ້ ແນວນີ້ເດ້. ບໍ່ຊົງຊິໄດ້ໄປເດ້ ບໍ່ຊົງຊິໄດ້ໄປຢາມກັນໃນແນວນີ້. ມາແລ້ວບໍ່? ຊິເອົາໝາກໂມມາໃຫ້ ຊື້ໝາກໂມມາຕ້ອນ. ປ້າ ໝາກໂມ ໃຊ່ແຫຼະ ປ້າ ຢູ່ພຸ້ນ ປ້າຢູ່ກະຕາຫັ້ນຈັກໜ້ອຍ. ຕານໃຫ້ ຊື້ໝາກໂມມາໃຫ້ນ້ອງບອງພີ່ນ້ອງເອີຍ. ບໍ່ຮູ້ວ່າຊິຫວານບໍ່ ແຕ່ກ່ອນກໍຊື້ບອງໝ່ອງດຽວກັນນັ້ນແຫຼະ ໄປໃຫ້ນ້ອງ ອຳພອນນະ ທີ່ເຫັນເຮົາກິນໃນມື້ນັ້ນຫັ້ນ. ໂຕະລະເດ້ ໂຕະລະ ເອົາມາໃສ່ຢູ່ນີ້. ເອົາໂຕະລະ ນີ້ຢູ່ດ້ານຫຼັງ ໃສ່ໂຕະ ນີ້ເອົາໝາກໂມມາໃຫ້ ກັບບ້ານໝາກໂມເລີຍເດີ. ໂດຍ. ຊີມນຳກັນເລີຍ ໝາກໂມນີ້ຫວານບໍ່ ບໍ່ຮູ້ເດ້. ໃຈເດີ. ແຕ່ວ່າຊື້ໃຫ້ນ້ອງອຳພອນມື້ນັ້ນຫວານຢູ່. ໄດ້ໄປຢາມນ້ອງເພິ່ນບໍ່? ບໍ່ທັນໄດ້ໄປ ຕັ້ງແຕ່ມື້ໃດແລ້ວເນາະ ຕັ້ງແຕ່ເຈີກັນຢູ່ບຸນບ້ານກັນດອນຫັ້ນ. ຕອນນັ້ນບໍ່ໄດ້ໄປຢາມລາວເລີຍ. ໃສແລ້ວເນາະ ບ່າວຕູນນີ້ບໍ່ເຫັນລົງມາເຮີ້ຍ. ບໍ່ທັນຕື່ນບໍ່ ຜູ້ບ່າວອັນນີ້ກໍໄດ້ເດີ. ເຮັດຫຍັງຢູ່? ໃຊ້ວ່າມາ 8 9 ໂມງ. ຮະ? ໃຊ້ວ່າມາ 8 9 ໂມງ. ເອົາ ຮອດ 11 ໂມງ. ແປງລົດເດ້ ແປງລົດແດ່ ກໍເລີຍມາຊ້າ ຫາຊື້ນ້ຳມັນບໍ່ມີ ເບິດທ່າແຕງບໍ່ມີນ້ຳມັນ. ແຕງກໍບໍ່ມີ ບ້ານໂປ່ງກໍບໍ່ມີ. ບ້ານໂປ່ງເຫັນມາເຍາະມາຍ່ອຍເມື່ອກີ້ນີ້ ຈັກແມ່ນຢູ່ບໍ່ ເອັດຊັງ ເຫັນເຂົາອັນນັ້ນ ເຂົາຈອດຖ້າລັດຄິວກັນຢູ່ຫັ້ນນະ ຢູ່ບ້ານໂປ່ງຫັ້ນ. ບໍ່ໄດ້ໄປໃສບໍ່ມື້ນີ້? ແລ້ວຊິໄປບ້ານຈະກຳແລ້ວ ແຕ່ບໍ່ກົວວ່າຊິມາ ກໍເລີຍພາໄປກ່ອນ. ພາຂ້ອຍອີກ. ແມ່ນ ໄປບ້ານຈະກຳ. ບ້ານຈະກຳໄປຫາໃຜຢູ່ຫັ້ນ? ເຂດຜູ້ໃດ? ໄປຫານ້ອງຫວານໃຈ. ນ້ອງຫວານໃຈ ເພິ່ນມ້າງເຮືອນເດ້ ເພິ່ນມ້າງເຮືອນແຕ່ເຊົ້າ. ມ້າງເຮືອນ ເຮັດເຮືອນໃໝ່ບໍ່? ສ້ອມແຊມ. ໂອ້ໂຫ ບັດອັນນັ້ນເດ້ ໂຕວ່າບ່າວຊາຍຖ່າຍຫັ້ນເດ້ ສອງເຖົ້າຫັ້ນ ຕາກັບຍາຍຫັ້ນ ຕາກັບຍາຍຫັ້ນນະ. ບໍ່ຮູ້ເດ້ ບໍ່ເຄີຍໄປຖ່າຍ. ບໍ່ໄດ້ເຄີຍໄປ. ບໍ່ເຄີຍໄປ. ເຫັນບ່າວຊາຍເພິ່ນວ່າທາງນັ້ນກະມ້າງເຮືອນຄືກັນ. ເອົາໄປມ້າງເຮືອນຢູ່ຫັ້ນພຸ້ນວ່າ ຊິໄປຢູ່ ແຕ່ນັ້ນແຕ່ບໍ່ມີນ້ຳມັນລົດນີ້ ມັນບໍ່ຮອດ. ມັນກໍຂາດປ້ຳ ຢູ່ບ້ານຂ້ອຍກໍບໍ່ມີ ຢູ່ນີ້ກໍບໍ່ມີ ບໍ່ໄດ້ໄປໃສດອກ ຢູ່ເຮືອນນີ້ແຫຼະ. ຕອນແລງກໍທັນກໍຂຶ້ນໄປຫາບ່າວມິ ມື້ວານກໍຍັງບໍ່ໄດ້ໄປ ມື້ວານ. ແລ້ວລະບໍ່? ແລ້ວລະຕິ ໜ້າຈະແລ້ວລະຕິ ເພາະວ່າເຂົາມຸງອັນນັ້ນ ອາລູຊິງບໍ່ ສັງກະສີອາລູຊິງບໍ່ ກໍໃກ້ຊິແລ້ວແລ້ວຂອງເພິ່ນຫັ້ນ ອັນນັ້ນເຮືອນລາວຫັ້ນ ມຸງ ມື້ນີ້ໜ້າຈະແລ້ວລະ ເຂົາມຸງຫັ້ນ ແຕ່ວ່າດິນຫັ້ນ ຈັກແລ້ວວ່າມື້ນີ້ ອັນນັ້ນກໍບໍ່ຮູ້ ເຮົາບໍ່ໄດ້ໄປເບິ່ງເດ້ ມື້ແລງພຸ້ນແຫຼະຊິຂຶ້ນໄປ ຖ້າທັນຫັ້ນ ແລ້ວກໍໂທຖາມເພິ່ນຢູ່ຫັ້ນ ນ້ຳມັນມີບໍ່ ຢູ່ກອງປູນຫັ້ນ ຢູ່ນີ້ຂາດປ້ຳເບິດ. ຂາດປ້ຳນ້ຳມັນ. ແມ່ນ ຄືເຂົາວ່າລົດບໍ່ມີນ້ຳມັນ ອັນທີ່ເຮົານັດກັນ ບໍ່ເຈັບໄປໃສ ບໍ່ໄດ້ຊັກຖາມບໍ່? ບໍ່ເຈັບກະພາພີ່ນ້ອງໄປວຽກ. ຫຶ? ພາພີ່ນ້ອງໄປວຽກ ບໍ່ເຈັບ. ມື້ນີ້ບໍ່? ບໍ່ເຫັນບ່າວຝົນດົນແລ້ວເນາະ ໄດ້ແຊັດຢູ່ບໍ່? ບ່າວຝົນບໍ່ມີໂທລະສັບ ໂທລະສັບເພ ໂທລະສັບເພ. ແມ່ນ. ກໍເພາະວ່າບໍ່ເຫັນເພິ່ນດົນ ບໍ່ເຫັນບ່າວຝົນ ບ່າວມິກກໍເຊົາເລີຍເດ້ ໄປຢູ່ວຽງແລ້ວບັດນີ້. ເຊົາເລີຍ? ເຊົາແລ້ວບັດນີ້. ບ່າວມິກໄປ ເຮັດວຽກຢູ່ວຽງພຸ້ນແລ້ວ. ບ່າວໂກຄືກັນແຫຼະ ຈັກໜ່ອຍນີ້ ບໍ່ໄດ້ກໍໄປຫາເຮັດສວນແຫຼະ ຫາເຮັດສວນກາເຟ. ຖ້າບໍ່ໄດ້ໄປບໍ່ມາກໍຫາເຮັດສວນ ຫາຫຼັກໆເຮັດສວນກ່ອນ. ມີດິນກໍເຮັດສວນ ຄືເຮົານີ້ບໍ່ມີກໍບໍ່ມີທາງເລືອກ. ຄືກັນໃນຢູ່ຫັ້ນກໍຈັກຊິເລືອກທາງໃດ ຈັກຊິເຮັດສວນ ຈັກຊິຖ່າຍຄລິບ ຢ້ານເຮັດສວນນັ້ນແຫຼະກວ່າ ເຮັດສວນ ເຮັດສວນໄປນຳ ຖ່າຍໄປນຳ. ເອີຍ ມື້ວານນີ້ໄປໃສວານ? ນັ້ນແຫຼະ ມື້ວານກໍໄປຫານ້ອງຫວານໃຈ ແລ້ວກໍໄປງານຂຶ້ນບ້ານໃໝ່. ຂຶ້ນບ້ານໃໝ່. ແມ່ນ ໄປຕາມນຳຄລິບຫັ້ນແຫຼະ ຄັນບ່າວໂກໄດ້ເບິ່ງຄລິບ. ເບິ່ງຢູ່ ແຕ່ວ່າຄືເຫັນນ້ອງບອງໃສ່ຊົງ ໄປຈັ່ງໃດ ຄືຈັ່ງອາດຈະຊົງຂຶ້ນເຮືອນໃໝ່. ຄືບໍ່ໃຫ້ໃສ່ສິ້ນ ຕາມອັດທະຍາໄສເລີຍ ແລ້ວແຕ່. ຢູ່ເຊກອງພຸ້ນບໍ່ ໄປຫັ້ນ? ແມ່ນ ຢູ່ເຊກອງ ຢູ່ບ້ານຮ່ອງໄລ. ຮ່ອງໄລ ໃກ້ບ້ານໂພນພຸ້ນບໍ່? ແມ່ນແຕ່ວ່າ ກາຍບ້ານໂພນໄປພຸ້ນ ກາຍບ້ານໂພນລົງລຸ່ມເນາະ. ແມ່ນ ຊິຮອດຕົວເມືອງ. ຄືຊິຮ້ອນແລ້ວເນາະ ຢູ່ຫັ້ນເນາະ. ຮ້ອນ ຮ້ອນແທ້ຮ້ອນວ່າເລີຍ ຈົນຊິໄໝ້. ໝູ່ສະໄໝຮຽນບໍ່? ຕົວຂຶ້ນເຮືອນເຫັນວ່າໝູ່ ແມ່ນ ໝູ່ສະໄໝຮຽນ ໝູ່ ແຕ່ບໍ່ໄດ້ຮຽນນຳກັນ ແຕ່ກໍແບບເພິ່ນມາອາໄສຢູ່ນີ້ ອາໄສຢູ່ນີ້ ມາຢູ່ເຮັດສວນກັບພໍ່ແມ່ ກໍເລີຍຮູ້ຈັກກັນ ເລີຍຢູ່ນຳກັນ ຫຼິ້ນນຳກັນ ແຕ່ນ້ອຍພຸ້ນ. ແມ່ນ ຮຽນປະຖົມບໍ່ ຫຼືວ່າຮຽນ ປະມານ ມ.4 ມ.5 ແລ້ວ. ໂອ້ ເປັນ ມ.4 ມ.5 ໄດ້ຮູ້ຈັກກັນ ແລ້ວກໍຊ່ວຍເຫຼືອກັນນະຊະ ຊ່ວຍເຫຼືອກັນ. ລະວ່າເພິ່ນຊິປາດຢູ່ນີ້ ປາດຢູ່ພຸ້ນເນາະ. ແມ່ນດີເຮີ້ຍ ຕັງເຮີ້ຍ ຄວາມບໍ່ໄດ້ກິນເລີຍ. ຊີມແລ້ວບໍ່? ຍັງ. ລອງມາຫັ້ນ ຫວານຢູ່ບໍ່? ຊື້ໝາກໂມຢູ່ໝ່ອງເກົ່າຫັ້ນແຫຼະ ຫຼັງຕະຫຼາດ. ຖາມຢູ່ບໍ່ ໝາກໂມມາແຕ່ໃສນີ້? ຮະ? ຢູ່ບ້ານນີ້ເພິ່ນປະກາດໄວ້ໃຫ້ຊື້ໝາກໂມເດ້. ເປັນຫຍັງ? ມັນມີໝາກໂມພິດ. ມາຈາກ ເອີ້ນແມ່ເຖົ້າ ແມ່ຍ່າເນາະ ແມ່ນແມ່ເຖົ້າ. ໂດຍ. ບໍ່ຫວານ ບໍ່ຫວານປານໃດ. ແມ່ນບໍ່? ເຫັນວ່າບໍ່ຄາ ແມ່ນຢູ່ຊິເດ້ ເຂົາສັກ ຈັກຢາ. ຫວານແລ້ວເວີຍ. ສັກ. ເຫັນວ່າບໍ່ຄາກໍຊວນໄປນຳກັນ ຫວານ. ນ້ຳມັນບໍ່ມີ. ບ່າວຊາຍຊວນແຕ່ໄປຢູ່ ບ່າວຊາຍຊວນໄປບ້ານສອງເຖົ້າຕາຍາຍຫັ້ນ. ເອົາໄປໃຫ້ລາວ ເອົາໄປໃຫ້ລາວອັນໜຶ່ງ. ເອົາ. ເປັນຈັ່ງໃດມາຈັ່ງໃດ? ຮະ? ເປັນຈັ່ງໃດມາຈັ່ງໃດ? ມາຢ້ຽມຢາມນີ້ແຫຼະ. ບໍ່ແມ່ນມາຫຼິ້ນ ວ່າຊິມາຊື້ນ້ຳມັນ ວ່າຊິມາຊື້ນ້ຳມັນຢູ່ແຕງ. ປ້ຳເບົາຕູນເບິດຄືກັນ. ຢູ່ໃສປ້ຳເບົາຕູນ? ປ້ຳເບົາຕູນເບິດຄືກັນ. ຢູ່ໃສປ້ຳນ້ຳມັນເບົາຕູນ ໄປຊື້ນີ້ ຢາກໄປຊື້ນ້ຳມັນປ້ຳເບົາຕູນ. ປ້ຳປັນຍາຄູນບໍ່ເຫັນບໍ່? ປັນຍາຄູນ. ແມ່ນ. ອໍ ປິດ ທ່າແຕງບໍ່ມີ ແຕ່ມີເຫັນຕອນເຊົ້າເຂົາແຈ້ງການມາຢູ່ອັນນັ້ນ ຢູ່ ກິນໄດ້ຄື ຢູ່ຮາເຊ ຢູ່ກະປືເດ້ ມີນັ້ນ ຢູ່ຮາເຊເຂົາວ່າມີ ເມື່ອວານກັບເບີ 7 ມັນຕື່ມກະປື ແມ່ນບໍ່? ທາງປ້ຳກະປື ຈັກໂມງຊິໄປອັນນັ້ນບໍ່? ໄປພຸ້ນບໍ່? ນີ້ແຫຼະ ຈັກໜ້ອຍກໍຊິໄປແຫຼະ ຈັກໜ້ອຍເດີ ແມ່ນ ເພາະວ່າໄດ້ໄປຊື້ອັນນັ້ນຕື່ມ ໄມ້ ຜູ້ວ່າຂ້າໄປນຳກັນ ນ້ຳມັນບໍ່ມີ ຕື່ມໃຫ້ ໄປແລ້ວເຮັດຫຍັງແດ່? ມາເຮືອນ ແອມຝາໃໝ່ ກໍຢູ່ບ້ານຂ້ອຍກໍນັດບ່າວເມກໄວ້ ກໍມາພຸ້ນ ນັດເດ້ ເຮັດຫຍັງ ໄປເບິ່ງເຮືອນ ແຕ່ວ່າເພິ່ນນັ້ນ ຄືມື້ວານນະ ກະບໍ່ໄດ້ໄປ ຂ້ອຍບໍ່ໄດ້ໄປຊ່ອຍເພິ່ນໃນວານນີ້ ພັກຜ່ອນມື້ວານນັ້ນ ປ່ອຍໃຫ້ເພິ່ນໄປຜູ້ດຽວເພິ່ນມື້ວານນີ້ ແລ່ນແຕະແລ່ນເຫື່ອຢູ່ ເຄີຍເຫັນເພິ່ນວ່າ ຢູ່ຫັ້ນ ບຶດໜຶ່ງກໍໄປທາງອັນໜຶ່ງ ບຶດໜຶ່ງກໍໄປທາງເຮືອນໃໝ່ເພິ່ນນັ້ນ ຫວຽດໂທ ເພາະເຂົາຢຸດເດ້ມື້ວານນັ້ນ ມື້ວານນີ້ເຂົາມຸງຫຼັງຄາເຮືອນເພິ່ນ ມື້ນີ້ໜ້າຈະແລ້ວລະມື້ນີ້ນະ ແຕ່ອັນນັ້ນບໍ່ຮູ້ວ່າຊິແລ້ວບໍ່ ດິນ ເພາະວ່າມື້ນັ້ນກະຢູ່ຄ່ຳຢູ່ຫັ້ນ ຖ້າບໍ່ຄ່ຳນີ້ ນ້ຳມັນຈ້ຳເສຍແທ້ ເຮັດຄືວ່າເຫັນໄທເຂົາລັກອີ່ຫຍັງຫັ້ນ? ຮະ? ລັກອີ່ຫຍັງ? ຕົວໃດ? ນ້ຳຈັບຫັ້ນບໍ່? ນ້ຳມັນຈັບ ຕະປູເຂົາຖອນອອກແລ້ວ ແລ້ວກະຕົວໜຶ່ງເຂົາຕັດຂ້າງໆ. ໂອ້ຍ ບ້ານຂ້ອຍກັບບ້ານບ່າວເມກນີ້ ຢາກວ່າຄົນລັກໃນອັນດັບໜຶ່ງໂລດ ແຕ່ວ່າ ບ່າວຕຽງກໍຫາຄົນໄປນອນເຝົ້າແລ້ວບັດນີ້. ກໍຍ້ອນຢູ່ບ້ານບ່າວເມກຫັ້ນ ລົດກຳນັນນີ້ນະ ຈັກແຕ່ລົດກຳນັນ ມັນຍັງລັກແລ້ວບໍ່? ເອີຍ ຈູງໄປແລ້ວມັນເຮັດ ສອງຄັນ ຂາຍເບິດ ກຳນັນຫວຽດຢູ່ກົງຕູນຫັ້ນລະ ມັນຈູງໄປກາງຄືນນີ້ແຫຼະ. ຂີ້ລັກລົດກຳນັນ ຈູງໄປແລ້ວກະແນວມັນຕິດກະ ແນວມັນຈອດປະໂສ້ຊື່ໆເດ້ ຢູ່ທາງໜ້າຫັ້ນ ຢູ່ກຳນັນຫັ້ນ ບັດນີ້ມັນເອົາໄປຂາຍຄັນໜຶ່ງ 10 ລ້ານ ປີກາຍຫຼືປີຊືນນີ້ແຫຼະ. ບັດນີ້ຫວຽດຫັ້ນນຳມັນຕັ້ງແຕ່ກົງຕູນໄປຮອດລີເຈືອງ ໄປຮອດທ່າແຕງ ຫວຽດໄປນຳນີ້ຮອດທ່າແຕງ ໄປເບິ່ງກ້ອງວົງຈອນປິດ ຮອດບ້ານໂກ່ງນີ້ບໍ່ເຫັນ ຂຶ້ນມາອີກລະເຂົາກໍບໍ່ເຫັນ ມັນມາໄປມາ ໄປຂາຍຢູ່ລີເຈືອງຫັ້ນ ຢູ່ບ້ານຂ້ອຍຫັ້ນ ຄົນນັ້ນຄົນອັນນັ້ນຢູ່ອີ່ຫຍັງ ປາກຊ່ອງຫັ້ນ ຈູງນັ້ນສອງຄັນ ຂາຍຄັນໜຶ່ງ 10 ລ້ານ. ຫວຽດນຳໄປເບິ່ງ ໄປເບິ່ງກ້ອງວົງຈອນເບິດ ທັງເສດຄົດກໍນຳ ແຕ່ບໍ່ເຫັນທາງເສດຄົດ ຜູ້ນີ້ມັນໄປເຂົ້າທາງລີເຈືອງ ຢູ່ບ້ານຂ້ອຍຫັ້ນ ໄປເຂົ້າຢູ່ຫັ້ນ. ໄດ້ຄືນມາແລ້ວ ຫວຽດເອົາຄືນລົດ ແລ້ວກະເງິນອັນນັ້ນ ຄ່າສິບ ກະອັນນັ້ນ 10 ລ້ານ ຫວຽດມອບໃຫ້ຕຳຫຼວດເລີຍລະ. ຫວຽດມັນວ່າຄຳດຽວ ຫວຽດມັນວ່າ ເອົາມັນເຂົ້າຄຸກ ເອົາມັນຢູ່ດົນໆ ຢູ່ໃນຄຸກຫັ້ນ ຫວຽດມັນວ່າແນວນັ້ນ. ໄດ້ບໍ່ໂຈນ? ໄດ້ ໄດ້ເບິດສອງ. ບັດນີ້ຫວຽດມັນເວົ້າ ມັນແຕ່ຄຳດຽວວ່າ ຕຳຫຼວດນີ້ເອົາເລີຍເງິນ 10 ລ້ານຫັ້ນ ໄປແບ່ງກັນເລີຍ ແລ້ວກະທັງມັນມີສອງຄັນນະ ພໍດີ 20 ລ້ານ ອັນໃຫ້ຫວຽດໃຫ້ຕຳຫຼວດເລີຍ. ບໍ່ສົ່ງຄືນບໍ່ເງິນ? ບໍ່ເອົາ ຫວຽດບໍ່ເອົາ ຫວຽດເອົາແຕ່ລົດ. ບໍ່ນະ ຄວາມໝາຍຄືເງິນທີ່ຄົນຊື້ຫັ້ນນະ. ກະມີແຕ່ຫວຽດຊື້ຄືນນຳເຂົາຫັ້ນ ແລ້ວກະເງິນ 10 ລ້ານນີ້ຫວຽດກະໃຫ້ຄືນໃຫ້ພວກນັ້ນ. ບັດນີ້ຫວຽດມັນເວົ້າວ່າ ໃຫ້ຕຳຫຼວດເອົາພວກນີ້ເຂົ້າໄປໂລດ ເຂົ້າຄຸກໄປ ເອົາໃຫ້ມັນຢູ່ດົນໆ ຢູ່ໃນຄຸກຫັ້ນ ເອົາງ່າຍໆຈັ່ງຊັ້ນ ມັນບໍ່ເສຍດາຍເງິນດອກ ມີແຕ່ມັນວ່າ ເອົາໃຫ້ພວກນີ້ຢູ່ດົນໆ ຢູ່ໃນຫັ້ນນັ້ນ ບໍ່ໃຫ້ມັນອອກມາ. ໂອ້ຍ ອັນຕະລາຍບ້ານຂ້ອຍນີ້ ກະຍ້ອນອັນນັ້ນ ຄື ແຕ່ວ່າອັນນັ້ນເຂົາໄລ່ອັນນັ້ນເດ້ ຂ້ອຍໄດ້ຍິນມື້ນັ້ນ ອັນນັ້ນດອກໄປເລົ່າ ສັ່ງພີ່ອ້າຍບ່າວເມກຫັ້ນເດ້ ໄປເລົ່າຫັ້ນ ແຕ່ວ່າໄປຈັບໝໍໂຕລັກກາເຟບ່າວເມກຫັ້ນເດ້ ຢູ່ເຮືອນບ່າວເມກຫັ້ນ ເຂົາໄປໄລ່ເອົາ ແລ້ວກະລົດຂ້າງໆເຮືອນກັນຫັ້ນແຫຼະ ສາມຄັນຊ້ອນ ໃນເດືອນດຽວຫັ້ນ ລາວວ່າສາມຄັນຊ້ອນ ເຂົາລັກຢູ່ບ້ານບ່າວເມກຫັ້ນ. ເທື່ອທຳອິດນີ້ແມ່ນວ່າລົດຢູ່ກອງລ່າງ ລາວກໍຢູ່ເທິງນັ້ນແຫຼະ ກໍໄປລັກເອົາ ລົດກໍລົດເວັບອີກ ດາວອີກ ຜ່ອນຫັ້ນນະ ບັນດາຜ່ອນຫັ້ນແຫຼະ ຜ່ອນກະຈ່າຍວ່າທັນເບິດ ຈ່າຍເຄິ່ງໜຶ່ງບັດນີ້. ບັດນີ້ຄັນທີສອງກະດາວອີກ ກະລັກໄປອີກ. ໂອ້ ຈະວ່າສ່ຳໃດບັດນີ້ ຈ່າຍກະຍັງບໍ່ທັນໄດ້ເບິດເດ້ ຜ່ອນເຂົາໜັກເຕີບ. ຢູ່ບ້ານຫັ້ນນັ້ນ ໂອ້ຍ ອັນຕະລາຍ ຢາກວ່າໂລດ ເພາະວ່າຢາກະຫຼາຍຢູ່ບ້ານນະ ຢູ່ບ້ານກອງຕູນຫັ້ນ ຫຼາຍສຸດ ໂຫດນະ ຄັນຈະບໍ່ສະຕິອີ່ຫຼີນີ້ ເຄື່ອງຂອງເສຍນີ້ຈະບໍ່ຮູ້ໂຕດອກ. ກໍຍ້ອນແຖວທ່າແຕງຍັງວ່າມີກ້ອງວົງຈອນນີ້ ຄື FC ເພິ່ນນະ ຢູ່ສວນບ່າວຕຽງ ເພິ່ນວ່າໄປຕັ້ງກ້ອງວົງຈອນໂລດ ເພິ່ນວ່າ ກໍຢ້ານກ້ອງວົງຈອນຕົວນັ້ນອີກຊິຫາຍຫັ້ນ. ໂອ້ຍ ບໍ່ຈັກຊິວ່າດອກກັບພວກຂີ້ລັກຫັ້ນ ບໍ່ອຶດ. ຫຼາຍສຸດກະຢູ່ບ້ານວ່າເມກນັ້ນຫຼາຍສຸດ ເພາະວ່າຢູ່ຫັ້ນກະທັງຂາຍຢາ ທັງອີ່ຫຍັງຫຼາຍຫັ້ນນະ. ມື້ນີ້ກໍບໍ່ທັນໄດ້ໄປຫາບ່າວເມກ ທຳອິດກໍວ່າຊິມາຊື້ນ້ຳມັນນັ້ນແຫຼະ ຕັ້ງໃຈວ່າຊິມາຊື້ນ້ຳມັນ ແລ້ວກໍຊິມາແວ່ເຈົ້ານີ້ເລີຍ ກໍວ່າເອົາໄປເອົາມາບໍ່ມີນ້ຳມັນ ຖ້າຊິລົງເມືອກະປືກະຮອດບໍ່ໄດ້ນ້ຳມັນ. ກໍລອງໂທຖາມທາງນັ້ນກ່ອນວ່າມີຢູ່ບໍ່ນ້ຳມັນ ເພິ່ນເຕີມກ່ອນ ຖ້າມີກໍຈັ່ງໄປ ບໍ່ມີກໍບໍ່ໄປ ນ້ຳມັນເບິດລະຫວ່າງທາງ ສະນັ້ນມັນຊິຍາກ. ໝົດລະຫວ່າງທາງມາບຸນນັ້ນແຫຼະ. ໂອ້ຍ ບ່າວນົງກໍບໍ່ສະບາຍອີກ ກໍໄດ້ຍິນເພິ່ນວ່າ. ເພິ່ນບໍ່ສະບາຍ ຫຼືວ່າແມ່ເຖົ້າ? ຂ້ອຍແຊັດໄປຫວ່າງກີ້ນີ້ ເພິ່ນວ່າຕົວເອງບໍ່ສະບາຍ ເພິ່ນວ່າ. ໂທຫາຢູ່ ເພິ່ນບໍ່ຮັບສາຍ. ເພິ່ນວ່າຕົວເອງບໍ່ສະບາຍ ເພິ່ນວ່າ ບໍ່ໄດ້ໄປໃສ. ຂ້ອຍກໍວ່າ ຂ້ອຍມື້ນັ້ນກໍ ມື້ເຈົ້າໄປນັ້ນກໍເປັນວິນຄືກັນ ມື້ນັ້ນ ຕາກແດດ ເປັນຄົນລັກ ລັກກໍຍັງບໍ່ທັນໄດ້ຂົນນະ ຍັງຄືເກົ່າ ບໍ່ມີໃຜຂັບກຳນັນ. ຂ້ອຍຂັບກໍໄດ້ບໍ່ ກໍໄດ້ຢູ່ ແຕ່ວ່າບໍ່ຊຽນນັ້ນແຫຼະ ຢາກຢ້ານ. ອັນ ເອື້ອຍຕຸ້ຍບໍ່ມາເຮັດອີກບໍ່ເຮືອນ? ບໍ່ມີເງິນຊິຈ້າງເພິ່ນ ເພິ່ນກໍເລີຍບໍ່ມາ. ໄປຫາຊື້ອັນນັ້ນນະ ພີ່ນ້ອງມາຕັດຊ່ອຍ ຊື້ເຫຼັກ ຕັດຫຼັງຄາຫັ້ນບໍ່? ແມ່ນ ພີ່ນ້ອງມາຕັດ ພີ່ນ້ອງ ແມ່ນ ເອີ ມີພີ່ນ້ອງກໍດີຄືກັນ ໃຫ້ເຂົາມາຕັດ ແຕ່ຢ່າເຮັດຄືພີ່ນ້ອງທາງແມ່ເຂົາໄດ້ແຫຼະ. ແນວໃດ ພີ່ນ້ອງທາງແມ່? ເອົ້າ ພີ່ນ້ອງທາງແມ່ກໍຈ້າງຄືກັນຫັ້ນແຫຼະ ມາຕັດຫຼັງຄາໃຫ້ ບໍ່ແມ່ນວ່າມາຕັດຫຼັງຄາຟຣີດອກ ເຮົາກໍຈ້າງນີ້ແຫຼະ ແມ່ກໍຈ້າງນີ້ແຫຼະ 30 ລ້ານ ຕອນນັ້ນມັນບໍ່ແພງປານໃດເດ້ ໄມ້ເນາະ ແລ້ວກໍເບື້ອງເຮົາ 30 ລ້ານວ່າ ບັດແລ້ວກໍຕັດ ກໍຈ່າຍເງິນໃຫ້ຮຽບຮ້ອຍ ຈ່າຍເບິດເລີຍນະ ເງິນຫັ້ນ ຄົບຕາມຈຳນວນແຫຼະ. ທຳອິດເພິ່ນກໍວ່າເປັນງວດແຫຼະ ພໍດີຈ່າຍແລ້ວ ບັດມາບັດນີ້ຫັ້ນ ອີສັງ ເຮືອນມັນຮົ່ວ ດຽວນີ້ຍັງຮົ່ວນີ້ ລະໃຫ້ໄປສ້ອມຄືນ ບໍ່ໄປ. ເຂົາເຮັດສາມຄົນ ແຕ່ພີ່ນ້ອງກັນໝົດເລີຍ ພີ່ນ້ອງ ພີ່ນ້ອງຕໍ່ໆກັນນັ້ນແຫຼະ. ບັດນີ້ຫັ້ນ ມັນມີໄວໜຸ່ມສ່ຳເຈົ້ານີ້ຜູ້ໜຶ່ງ ລະວ່າເຖົ້າຫັ້ນສອງ ເຖົ້າແຮງກະຜູ້ໜຶ່ງ ຢາກວ່າປະມານ 70 ປີນີ້ແຫຼະ ເພິ່ນກໍເຮັດໄດ້ຢູ່ດອກ ເຮັດນຳກັນແຫຼະ. ບັດນີ້ຜູ້ຮັບເງິນຫັ້ນ ຜູ້ນ້ອຍ ຄົນນ້ອຍຮັບເງິນຫັ້ນ. ບັດນີ້ຫັ້ນ ແລະຜູ້ເຖົ້າຫັ້ນ ບັດແລ້ວ ເຂົາເຮັດເບິດແລ້ວເນາະ ເຮັດເບິດແລ້ວ ບັດແລ້ວ ຈ່າຍເບິດເງິນ ເຂົາກໍແບ່ງກັນແລ້ວເງິນຫັ້ນ ແບ່ງກັນແລ້ວ ບັດນີ້ຫັ້ນ ມັນຮົ່ວ ມັນຮົ່ວ ເຂົາກໍຜິດກັນອີກ ເຂົາບໍ່ມາແປງຄືນນະ ຜິດກັນບັດນີ້ ພີ່ນ້ອງຕໍ່ພີ່ນ້ອງລະຜິດກັນ ແລ້ວຜິດກັນກະຜູ້ເຖົ້າຜູ້ໜຶ່ງກະເສຍບັດນີ້ ຍັງເຫຼືອແຕ່ສອງຄົນ ໃຫ້ມາແປງ ບໍ່ມາແປງ. ດຽວນີ້ປັດຈຸບັນນີ້ ເຂົາບໍ່ມາແປງເລີຍ. ບັດນີ້ແມ່ເຂົາບໍ່ຈັກຊິເຮັດບັດນີ້ ຫຍຸ້ງນັ້ນແຫຼະ ຈ້າງພີ່ນ້ອງຕົວເອງ ຫາພີ່ນ້ອງງ່າຍໂພດ ຈ້າງພີ່ນ້ອງເອົາໄປເອົາມາ ເຮັດບໍ່ດີກະຍາກອີກ. ທີ່ດີຈ້າງຄົນອື່ນນັ້ນແຫຼະດີກວ່າ ຈ້າງຄົນອື່ນເຂົາຈຶ່ງເກງໃຈເຮົາ. ຖ້າຈ້າງພີ່ນ້ອງ ເຮົາຊິເວົ້າຫຼາຍກະຈັກໜ້ອຍວ່າພີ່ນ້ອງອີກ. ຈັກໜ້ອຍກໍກັບ. ໂຍມາຈັບເບິ່ງກອງນະ ໃຫ້ຫຼານຈັບ. ເຫັນຢູ່ບໍ່? ຈັກນາທີແລ້ວ? ຍາວແລ້ວ. ກິນໄໝ? ກິນ ກິນ ບໍ່ຢາກຫວານປານໃດ. ມື້ນັ້ນຊື້ໃຫ້ແມ່ຂ້ອຍ ໜ້າຈະຫວານຢູ່ມື້ນັ້ນ ຢູ່ລາຄາວຫັ້ນ ຢູ່ລາຄາວຫັ້ນໜ່ວຍໃຫຍ່ກວ່ານີ້ 30 ພັນ ໂຕນີ້ມີແຕ່ 20 ພັນ. ຊື້ຢູ່ຫຼັງຕະຫຼາດ ມັນມີສອງເຈົ້ານະຢູ່ຫັ້ນ ເຈົ້າໜຶ່ງຫວານ ມັນຢູ່ຂ້າງກັນຫັ້ນແຫຼະ ບ່ອນກົກໂພຫັ້ນເດ້. ນີ້ກໍ 11 ໂມງແລ້ວ ແຕ່ຈົບຄລິບໄດ້ປານນີ້ນີ້ ໄປຈົບຄລິບກ່ອນ. ມື້ນີ້ກະທາງບ່າວໂກເອງກະມາຫາບ່າວຕູນເດີ ພໍ່ແມ່ພີ່ນ້ອງເນາະ ມາຢ້ຽມມາຢາມເນາະ. ຕັ້ງທຳອິດກະບ່າວໂກຕັ້ງໃຈວ່າຊິມາຊື້ນ້ຳມັນ ແລ້ວກະມາແວະຫາເພິ່ນຄາວໜຶ່ງນະພີ່ນ້ອງນະ ແຕ່ວ່າເພິ່ນກະຢູ່ ບໍ່ໄດ້ໄປໃສ. ບັດແລ້ວເພິ່ນວ່າຕົວເອງຊິໄປບ້ານຈະກຳ ແມ່ນວ່າຈະກຳບໍ່? ຈະກຳເນາະພີ່ນ້ອງເນາະ. ທາງບ່າວໂກກະບໍ່ຮູ້ວ່າຊິໄປຫຼືບໍ່ ຖ້າເບິ່ງຖ້າຕິດຕາມນຳກັນເດີພໍ່ແມ່ພີ່ນ້ອງເນາະ. ບ່າວໂກກະຈັ່ງໃດກະຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເນາະ ຜູ້ເພິ່ນເບິ່ງຢູ່ນີ້ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.